ອັນນີ້ຈະຂອບໃຈອີ່ແມ່ເດີທີ່ ອັນນີ້ເປັນຄ່າລົດເດີ ສະເພາະແຕ່ຄ່າລົດເນາະ ທີ່ສົ່ງຄ່າລົດໄປປະເທດ 600,000 ເປັນຄ່າລົດນີ້ນະ ຄ່າລົດໄປສົ່ງປະເທດໄທ. ບໍ່ ຄ່າລົດໂຕນີ້ໄປຮອດວຽງຈັນ ນະຄອນຫຼວງ ນະຄອນຫຼວງນີ້ ອັນນີ້ໂຊເຟີລົດເພິ່ນເດີ ອັນນີ້ໂຊເຟີລົດວຽງຈັນເດີ ໂຊເຟີລົດວຽງຈັນ ສົ່ງພໍ່ລຸງກັບບ້ານແລ້ວ ອັນນີ້ຄ່າລົດຈາກຫຼວງນ້ຳທາໄປວຽງຈັນເດີຕູ້ເດີ. ອີ່ແມ່ສົ່ງຄ່າລົດໄປນີ້ 600,000. ຮອດວຽງຈັນ. ຮອດວຽງຈັນ ແມ່ສົ່ງຄ່າລົດ ແລ້ວຍັງຊິເອົາເງິນບາດໃຫ້ອີກ ໃຫ້ຂ້າມປະເທດໄທອີກ. ຈະໄປປະເທດໄທ ເພາະວ່າຢູ່ນີ້ມັນໂດນຫຼອກແລ້ວ ໄມ່ມີເງິນສັກບາດ ພໍດີມີແມ່ຄົນດີເລີຍຊ່ວຍຄ່າລົດໄປຄັບ. ໃຫ້ເດີນທາງປອດໄພເດີ ເດ້ ລົດເມວຽງຈັນເດີ ສົ່ງຂຶ້ນລົດເມວຽງຈັນແລ້ວ. ອີ່ແມ່ຄົນດີເລີຍສົ່ງຄ່າລົດໄປຄັບຜົມ ຜົມຢູ່ຫຼວງນ້ຳທານີ້ແຫຼະຕອນນີ້. ກັບລະ ໂຊເຟີລົດເພິ່ນຮັບເງິນໄປລະ ບັດນີ້ເພິ່ນ ນ້ຳມັນການໜຶ່ງ. ເດີນທາງປອດໄພ ເດີນທາງປອດໄພ ບໍ່ຕ້ອງກັບມາອີກ ດຽວໂດນຫຼອກອີກເດີ. ຄັນຊິກັບ ຄັນມາຫາຜູ້ສາວຊິເຂົາໂດນຫຼອກ ຢ່າສູ່ມາເດີ ມັນກໍມີຄົນດີຄົນຊົ່ວເດີ. ຄັບ ໂອ້ ໄມ່ມາແລ້ວອີ່ແມ່ ຖ້າໂດນຫຼອກນັ້ນໄມ່ມາແລ້ວ. ສະຫວັດດີ ສະບາຍດີພີ່ໆທຸກຄົນ. ມື້ນີ້ບ່າວບາງກະຊິອອກມາບອກພີ່ໆທຸກຄົນເນາະວ່າ ໜຸ່ມໄທທີ່ເພິ່ນມາຕາມຫາຮັກແທ້ຢູ່ລາວ ແລະ ຖືກຊາວລາວຕົວະເນາະ ຕອນນີ້ແມ່ນເພິ່ນໄດ້ກັບປະເທດໄທແລ້ວເດີທຸກຄົນເດີ. ກໍຄືມີຄົນໃຈດີເນາະ ເພິ່ນຜູ້ໃຈດີຫັ້ນແຫຼະທຸກຄົນ ເພິ່ນກໍເລີຍວ່າສົ່ງຂຶ້ນລົດເນາະ ຫຼືວ່າພາໄປຂຶ້ນລົດ ຫຼືວ່າສົ່ງຂຶ້ນລົດນັ້ນນະເນາະ. ດຽວບ່າວບາງຈະອ່ານສູ່ຟັງເດີທຸກຄົນເດີ. ແລ້ວກໍຄືລ່າສຸດເລີຍເນາະ ມື້ນີ້ໄດ້ໄປສົ່ງພໍ່ຕູ້ຄົນໄທຂຶ້ນລົດເມນະຄອນຫຼວງວຽງຈັນ ໄປໜ້າດ່ານໜອງຄາຍ ເພື່ອໃຫ້ເພິ່ນໄດ້ກັບບ້ານຕາມຫາພີ່ນ້ອງຂອງເພິ່ນ. ຂໍໃຫ້ພໍ່ຕູ້ເດີນທາງດ້ວຍຄວາມປອດໄພເນາະ. ໜຸ່ມໄທເພິ່ນໄດ້ກັບແລ້ວ. ຈາກນ້ຳໃຈຂອງຄອບຄົວຂ້າພະເຈົ້າ ຊ່ວຍພໍ່ຕູ້ເລັກໆນ້ອຍໆ ສຳລັບນ້ອຍໆ ສ່ຳທີ່ຊ່ວຍໄດ້ ເຖິງບໍ່ແມ່ນພີ່ນ້ອງ ຫຼື ຍາດກັນກໍຢ່າ ແຕ່ເຮົາຊ່ວຍດ້ວຍໃຈຈິງ ແລະ ຈິງໃຈ ແລະ ບໍ່ຫວັງຜົນຕອບແທນ ເຮົາກໍເປັນສຸກແລ້ວ. ແຊໃຫ້ພີ່ນ້ອງເພິ່ນເຫັນ ເພາະເພິ່ນບໍ່ມີໂທລະສັບໃຊ້. ທາງເຮົາໄດ້ຈົດເບີກົງສູນລາວໄທຢູ່ວຽງຈັນໃຫ້ພໍ່ຕູ້ແລ້ວ. ຮອດວຽງ ໂຊເຟີລົດເມຊິຕິດຕໍ່ໃຫ້ເພິ່ນ. ຂໍຂອບໃຈເນາະ. ອັນນີ້ກໍຄືລ່າສຸດເລີຍພໍ່ແມ່ພີ່ນ້ອງເນາະ ເພິ່ນກະໄດ້ກັບບ້ານແລ້ວພໍ່ແມ່ພີ່ນ້ອງເອີຍ. ດີໃຈນຳເພິ່ນເດ້ພໍ່ແມ່ພີ່ນ້ອງເນາະ ເພິ່ນໄດ້ກັບໄປຫາຍາດພີ່ນ້ອງຂອງເພິ່ນແລ້ວບາດນີ້ເນາະ. ບໍ່ຕ້ອງແບບມາຕາມຫາຮັກແທ້ແລ້ວບາດນີ້ເນາະ. ເຮົາໄປຢູ່ເຮືອນຊານບ້ານຊ່ອງຂອງຕົວເອງ ກະຊິມີຄວາມດີໃຈ ແລະກະສະບາຍໃຈກວ່າພໍ່ແມ່ພີ່ນ້ອງເອີຍ. ຖືວ່າຄລິບນີ້ກະ ບ່າວບາງກະເອົາມາໃຫ້ພີ່ໆທຸກຄົນເນາະ. ບາງຄົນກະວ່າເນາະ ມີຄອມເມັນ ຄວາມຄິດເຫັນເນາະ ເພິ່ນກະວ່າ ຄັນຂ້ອຍສະແດງຄວາມຄິດເຫັນໄປ ຢ້ານມັນໜັກໂພດ ເພິ່ນວ່າເນາະ. ກະເຮັດໃຫ້ໜຸ່ມໄທນີ້ແຫຼະກັບບ້ານພໍ່ແມ່ພີ່ນ້ອງເນາະ. ແລ້ວບ່າວບາງຈະເອົາວິດີໂອໃຫ້ເບິ່ງເນາະ ວິດີໂອເພິ່ນພໍ່ແມ່ພີ່ນ້ອງເອີຍ. ເພາະວ່າໜຸ່ມໄທນີ້ກະຢາກມີຮັກແທ້ ຄືເວົ້າໃນຄລິບກ່ອນນັ້ນແຫຼະເນາະ. ເພາະວ່າເພິ່ນກະເປັນໂສດນະ ເວົ້າງ່າຍໆກະໄດ້ ໂສດເນາະ ໂສດມາຫຼາຍປີ ແລ້ວກະຢາກມີຄູ່ ຢາກມີຄອງນະ ວ່າຊັ້ນຊະ. ກະເລີຍວ່າເຮັດໃຫ້ມາຕາມຫາເນາະ ເຫັນຢູ່ໃນເຟສໃນລາຍນີ້ແຫຼະ ສ່ວນຫຼາຍມັນກະຢູ່ໃນເຟສໃນລາຍຫັ້ນແຫຼະທຸກຄົນ. ແລ້ວກະມາຕາມຫາ ຕາມຫາກັນເນາະ ເພື່ອຈະໄດ້ເຈີກັນ ວ່າຊັ້ນຊະ. ແຕ່ວ່າເປັນເຫດທີ່ບໍ່ຄາດຄິດແນ່ໆເນາະ ຈົນວ່າໄດ້ຖືກຕົວະເນາະ. ແລ້ວກະຊ້ຳບໍ່ໜຳກະຍັງໄປຕົວະເອົາເງິນເອົາຄຳເພິ່ນອີກຫັ້ນນະ. ຄືວ່າຊາວລາວຄົນນີ້ນີ້ກະບໍ່ຮູ້ວ່າຢູ່ບ້ານໃດແຂວງໃດແທ້ຈິງເນາະ. ເຮັດໃຫ້ແບບຫຼາຍໆຄົນທາງໂລກອອນລາຍ ຫຼືວ່າທາງເຟສບຸກນີ້ ໂອ້ ແຊກັນສະໜັ່ນເລີຍທຸກຄົນເນາະ. ເປັນຫ່ວງໜຸ່ມໄທຫັ້ນແຫຼະ. ບາງຄົນກະສະແດງຄວາມຄິດເຫັນວ່າ ໂອ້ ເປັນຫຍັງຄືຕ້ອງມາເນາະ ອາຍຸປານນີ້ແລ້ວ ເປັນຫຍັງຄືບໍ່ຢູ່ບ້ານຢູ່ຊ່ອງ ເປັນຫຍັງຄືຢາກມີຮັກແທ້ເນາະ. ອັນນີ້ກະມັນວ່າບໍ່ໄດ້ເດ້ທຸກຄົນເນາະ. ຄວາມມັກຄວາມຮັກກັນເນາະ ໄກສ່ຳໃດກະມາຫາ. ເພິ່ນກະແມ່ນ້ຳຂອງຂວາງກັ້ນ ເພິ່ນກະຍັງບໍ່ຢູ່ເນາະ ເພິ່ນກະຕາມມາເນາະ. ຕາມມາກໍບໍ່ພໍ້ເນາະ ເພາະວ່າເຈີຜູ້ສາວຂີ້ຕົວະເນາະ ຜູ້ສາວກໍຂີ້ຕົວະຫຼອກລວງ ແລ້ວກໍບໍ່ໃຫ້ເຫັນຮອດໜ້າຊ້ຳ ປິດທຸກຊ່ອງທາງ. ອັນນີ້ກໍຄືເພິ່ນອັນ ໄດ້ອັນນັ້ນໄດ້ ພໍ່ແມ່ພີ່ນ້ອງ ເພິ່ນໄດ້ຈົດເບີກົງສູນໄທລາວຫັ້ນນະ ໃຫ້ພໍ່ຕູ້ ຫຼືວ່າໃຫ້ໜຸ່ມໄທຫັ້ນແລ້ວເນາະ ແລ້ວກະບາດນັ້ນກະໃຫ້ໜຸ່ມໄທເພິ່ນຕິດຕໍ່ເນາະ ແລ້ວກະບາດນັ້ນເພິ່ນກະຊິປະສານກັນ ແລ້ວກະຍາດຕິພີ່ນ້ອງເພິ່ນກະໜ້າຊິເຫັນບໍ່ ຫຼືວ່າຈັ່ງໃດແຫຼະ ເພາະວ່າໂທລະສັບເພິ່ນກະບໍ່ມີແດ່ເນາະ ການຕິດຕໍ່ສື່ສານຂອງເພິ່ນນີ້ກະຍາກຢູ່ເດ້ທຸກຄົນເອີຍເນາະ. ແຕ່ບ້ານຄືບ້ານເບົາບາງນີ້ ມັນບໍ່ມີສັນຍານນີ້ກະຍັງລຳບາກນະ ເວລາລົງຂໍ້ລົງຄລິບກະຕ້ອງເຂົ້າໄປໃນເມືອງພຸ້ນເນາະ. ໄດ້ຍິນເພິ່ນວ່າຊິມາເຮັດສັນຍານຢູ່ ມາຕັ້ງຫຼັກສັນຍານເນາະ ຢູ່ບ້ານນີ້ແຫຼະ ແຕ່ບໍ່ຮູ້ວ່າເດືອນໃດປີໃດ ຖ້າໄດ້ກໍ ໂອ້ ດີໃຈແລ້ວພໍ່ແມ່ພີ່ນ້ອງເນາະ. ການລົງຄລິບລົງອັນນີ້ຂອງເບົາບາງນີ້ກໍຊິສະດວກຂຶ້ນເນາະ ເປັນຄຣີເອເຕີ ຫຼືວ່າອັນຊ່ອງຢູທູບເບົາບາງນີ້ກໍຊິສະດວກສະບາຍ ຍ້ອນວ່າມີເນັດ ອັນນີ້ເຕີມ 95,000 ກີບເນາະ ທຸກເດືອນ ທຸກເດືອນ ແຕ່ບາງເດືອນກໍໃຊ້ບໍ່ຮອດ ເພາະວ່າມັນສັນຍານບໍ່ແຮງ ແລ້ວມັນດູດແຮງຫັ້ນນະທຸກຄົນ. ບາງທີເຮົາເຂົ້າໄປນັ້ນໄປນີ້ກໍໝູນຢູ່ຕິວໆຢູ່ເນາະ ເບິ່ງຫຍັງກໍບໍ່ໄດ້ ຢາກໂທກໍບໍ່ໄດ້ເນາະ. ສ່ວນຫຼາຍກໍຈະໂທກໍເປັນເວລາ 12 ໂມງກາງຄືນເນາະ ທີ່ວ່າ 8-9 ໂມງກາງຄືນນີ້ບໍ່ໄດ້ເນາະ ສັນຍານບໍ່ແຮງ ມີແຕ່ພິມຂໍ້ຄວາມອັດສຽງໄດ້ຢູ່ ທີ່ວ່າໂທນີ້ບໍ່ໄດ້ເນາະ ສຽງຂາດໆຫາຍໆເລີຍ. ເຮັດໃຫ້ການເປັນຢູ່ຂອງຊາວບ້ານກໍລຳບາກຢູ່ເນາະ ເພາະວ່າມັນເປັນບ້ານນ້ອຍຢູ່ນີ້ກະບ້ານ 30 ຫຼັງຄາເຮືອນເນາະ ເຮັດໃຫ້ປະຊາຊົນນີ້ລຳບາກຫຼາຍ ສັນຍານໂທລະສັບນີ້ທຸກຄົນ ບ້ານຂ້ອຍນະ. ແຕ່ວ່າແນວອື່ນກໍລຳບາກບໍ່ ກໍລຳບາກຢູ່ ແຕ່ວ່າຍັງບໍ່ທັນໄດ້ອຳນວຍຄວາມສະດວກດ້ານການສື່ສານເນາະ ສັນຍານໂທລະສັບ ຢູ່ໃກ້ຕົວເມືອງຊົນຢູ່ ແຕ່ວ່າມັນກະ ສັນຍານມັນຍັງບໍ່ເຖິງເນາະທຸກຄົນ ກະເປັນບ້ານທີ່ຢູ່ກາງປ່າກາງດົງແດ່ເນາະ ມັນກະເຮັດໃຫ້ສັນຍານກະຂາດໆຫາຍໆເນາະ. ແຕ່ວ່າເສັ້ນທາງອີ່ຫຍັງນີ້ກະເປັນທາງແດງນີ້ແຫຼະເນາະ ເບົາບາງກໍເລີຍມາເວົ້າສູ່ພີ່ໆທຸກຄົນຟັງເນາະ. ບາງທີຢາກລົມພີ່ລົມນ້ອງບໍ່ ໂທລົມຜູ້ແຊຜູ້ສາວໄປຊີ້ ມັນກໍບໍ່ໄດ້ນະ ບ້ານເຮົານະ ສັນຍານບໍ່ແຮງທຸກຄົນເອີຍເນາະ. ເອົາ ໃຜທີ່ຄິດຢາກມາຢູ່ອັນໃກ້ກັບບ້ານຂ້ອຍກໍເນາະ ຢ່າຟ້າວມາເດີເນາະ ຊ່ວງນີ້ມັນສັນຍານບໍ່ຄ່ອຍດີ. ຄືແບບໄປຫາເລາະຖ່າຍຄລິບບໍ່ ແຖວເຮືອນບຸນເພັງ ເຮືອນນາງລອຍນີ້ ບອກໄວ້ເລີຍ ພຸ້ນໄປອັບຢູ່ໃນເມືອງພຸ້ນທຸກຄົນເນາະ. ຖືວ່າສັດ ພິມຕົວໜັງສືບໍ່ ອີ່ຫຍັງນີ້ ມັນກະເປັນບາງບ່ອນເນາະ ບາງບ່ອນກໍຈະມີເນາະ ໃນເສັ້ນທາງວ່າຊັ້ນຊະ. ບໍ່ຮູ້ວ່າເປັນຫຍັງແຫຼະ ສັນຍານໂທລະສັບຈະມີແຕ່ຢູ່ໃນເສັ້ນທາງທຸກຄົນ. ເອົາລະ ພີ່ໆທຸກຄົນເນາະ ກໍຄືຕອນນີ້ເບົາບາງກໍຄືໄດ້ເວົ້າໄວ້ສ່ຳນີ້ເນາະທຸກຄົນເນາະ. ໃນວິດີໂອໜ້າເຮົາຈຶ່ງມາພໍ້ກັນໃໝ່ ມີເລື່ອງລາວອີ່ຫຍັງເບົາບາງຈະເອົາມາຝາກ FC ຝາກພີ່ໆທຸກຄົນເນາະ. ຄລິບນີ້ກໍຄືດີໃຈນຳພໍ່ຕູ້ ຫຼືວ່າດີໃຈນຳໜຸ່ມໄທທີ່ໄດ້ກັບບ້ານກັບຊ່ອງແລ້ວເນາະ ເພື່ອໄປຕາມຫາຮັກແທ້ຢູ່ທາງພຸ້ນອີກເນາະ ເພື່ອບໍ່ໃຫ້ເສຍເວລາມາຕາມຫາຮັກແທ້ກັບຄົນຂີ້ຕົວະເນາະທຸກຄົນເນາະ. ໃຜທີ່ຕົວະເພິ່ນກໍລະວັງໄວ້ເດີເນາະ ບາບກຳມັນມີຈິງນະທຸກຄົນ. ເອົາ ວິດີໂອໜ້າພໍ້ກັນໃໝ່ ເບົາບາງຈົບໄປພຽງສ່ຳນີ້ເນາະ. ຂອບພະຄຸນ FC ທີ່ຕິດຕາມ ແລະ ໃຫ້ກຳລັງໃຈຕະຫຼອດມາ. ຂອບຄຸນຄັບ. ອັນນີ້ຈະຂອບໃຈອີ່ແມ່ເດີທີ່ ອັນນີ້ເປັນຄ່າລົດເດີ ສະເພາະແຕ່ຄ່າລົດເນາະ ທີ່ສົ່ງຄ່າລົດໄປປະເທດ 600,000 ເປັນຄ່າລົດນີ້ນະ ຄ່າລົດໄປສົ່ງປະເທດໄທ. ບໍ່ ຄ່າລົດຕົວນີ້ໄປຮອດວຽງຈັນ ນະຄອນຫຼວງນີ້. ອັນນີ້ໂຊເຟີລົດເພິ່ນເດີ ນີ້ໂຊເຟີລົດວຽງຈັນເດີ ໂຊເຟີລົດວຽງຈັນ. ສົ່ງພໍ່ລຸງກັບບ້ານແລ້ວ. ອັນນີ້ຄ່າລົດຈາກຫຼວງນ້ຳທາໄປວຽງຈັນເດີຕູ້ເດີ. ອີ່ແມ່ສົ່ງຄ່າລົດໄປນີ້ 600,000 ຮອດວຽງຈັນ ຮອດວຽງຈັນ ແມ່ສົ່ງຄ່າລົດ ແລ້ວຍັງຊິເອົາເງິນບາດໃຫ້ອີກ ໃຫ້ຂ້າມປະເທດໄທອີກ. ຈະໄປປະເທດໄທ ເພາະວ່າຢູ່ນີ້ມັນໂດນຫຼອກແລ້ວ ໄມ່ມີເງິນສັກບາດ. ພໍດີອີ່ແມ່ຄົນດີເລີຍຊ່ວຍຄ່າລົດໄປຄັບ. ໃຫ້ເດີນທາງປອດໄພເດີ ເດ້ ລົດເມວຽງຈັນເດີ ສົ່ງຂຶ້ນລົດເມວຽງຈັນແລ້ວ. ຄັບ ອີ່ແມ່ຄົນດີເລີຍສົ່ງຄ່າລົດໄປຄັບຜົມ. ຜົມຢູ່ຫຼວງນ້ຳທານີ້ແຫຼະຕອນນີ້. ກັບລະ ໂຊເຟີລົດເພິ່ນຮັບເງິນໄປລະ ບາດນີ້ເພິ່ນ ນ້ຳມັນການໜຶ່ງ. ເດີນທາງປອດໄພ ເດີນທາງປອດໄພ ບໍ່ຕ້ອງກັບມາອີກ ດຽວໂດນຫຼອກອີກເດີ. ຄັນຊິກັບ ຄັນມາຫາຜູ້ສາວທີ່ເຂົາໂດນຫຼອກ ຢ່າສູ່ມາເດີ ມັນກໍມີຄົນດີຄົນຊົ່ວເດີ. ຄັບ ໂອ້ ໄມ່ມາແລ້ວອີ່ແມ່ ຖ້າໂດນຫຼອກນັ້ນໄມ່ມາແລ້ວ. ໂອ້.